ໄປເບິ່ງບົດສະຫຼຸບຂອງການແຂ່ງຂັນບານເຕະຍິງຊິງແຊມອາຊຽນຄັບ 2 ລາຍການ AFF Women Cup 2026 ທີ່ວ່າໄດ້ຈົບໄປມື້ວານນີ້. ທີມຊາດລາວກໍສູ້ໄດ້ເຕັມທີ່ເນາະ ກ່ອນທີ່ວ່າຈະເສຍກັບທາງດ້ານທີມຊາດອິນໂດເນເຊຍໄປເນາະ 0 ຕໍ່ 5 ກໍໄດ້. ເຊິ່ງວ່ານັດນີ້ທີມຊາດລາວກໍມີໂອກາດໄດ້ປະຕູຂຶ້ນນຳກ່ອນເນາະ ຈາກຈັງຫວະຜິດພາດຂອງຜູ້ຮັກສາປະຕູຂອງທີມຊາດອິນໂດເນເຊຍນະ ມາເຂົ້າທາງ ແຕ່ບໍ່ຍິງເນາະ ຈັງຫວະນີ້ນະ ຫັກຫຼອກໄປຫຼາຍຈັງຫວະໂພດ ກ່ອນຈະເສຍບານໄປ. ເກືອບໄດ້ປະຕູຂຶ້ນນຳເນາະ ຖ້າຍິງໜ້າຈະ 100% ນີ້ແຫຼະທີ່ເຂົ້າເນາະ. ແຕ່ວ່າຫຼັງຈາກນັ້ນທີມຊາດອິນໂດເນເຊຍກໍຄອງເກມໄດ້ຢ່າງຕໍ່ເນື່ອງນະ ຍິງກັນແບບຖະຫຼົ່ມທະລາຍກໍໄດ້ ເອົາຊະນະທີມຊາດລາວໄປ 5-0 ປະມານນີ້ເນາະ. ຢ່າງໃດກໍຕາມເນາະ ທີມຊາດລາວກໍສາມາດຍາດໄດ້ຮອງແຊ້ມລາຍການບານເຕະຍິງຊິງແຊ້ມອາຊຽນ ລາຍການ AFF Women Cup 2026 ກໍຄືລາຍການນີ້ຈັດຂຶ້ນມາເປັນຄັ້ງທີສອງເນາະ ເປັນການຄັດເລືອກເອົາສາມທີມ ເພື່ອໄປແຂ່ງຂັນລາຍການ AFF Women Championship ເນາະ ທີ່ວ່າຈະແຂ່ງຂັນໃນປີໜ້າ. ເຊິ່ງວ່າທີມໜຶ່ງໃນສາມຈະໄດ້ໄປຕໍ່ ທີມຊາດລາວກໍໄດ້ໄປຕໍ່ເນາະ ກໍຖືວ່າຍິນດີນຳເນາະ. ປີໜ້າກໍຈະໄດ້ແຂ່ງຂັນລາຍການນີ້ຕໍ່ ຈະເປັນລາຍການຮອບສຸດທ້າຍນະ ລາຍການ AFF Women Championship 2027. ເຊິ່ງວ່າລາຍການ AFF Women Cup 2026 ກໍໄດ້ຈັດມາເປັນຄັ້ງທີສອງເນາະ ຕໍ່ຈາກປີ 2024 ທີ່ຜ່ານມາ. ແມ່ນວ່າປີນັ້ນທີມຊາດລາວເປັນເຈົ້າພາບກໍຕົກຮອບທຳອິດໄປເນາະ ມາປີ 2026 ນີ້ກໍສາມາດເຂົ້າເຖິງຮອບຊິງ ສ້າງປະຫວັດສາດນະ. ແນ່ນອນແລ້ວລະ ຕິດໜຶ່ງໃນສາມກໍຈະໄດ້ເຂົ້າໄປແຂ່ງຂັນໃນຮອບສຸດທ້າຍໃນປີ 2027 ຈະໄປແຂ່ງຂັນຢູ່ທີ່ປະເທດມຽນມາ ກໍມີຢູ່ແປດປະເທດທີ່ວ່າໄດ້ສິດເຂົ້າຮ່ວມ ກໍມີດັ່ງນີ້ນະ ມີມຽນມາເຈົ້າພາບຮອງແຊ້ມເກົ່າ, ອົດສະຕາລີແຊ້ມເກົ່າ, ຫວຽດນາມ, ໄທ, ຟີລິບປິນ. ສ່ວນອີກສາມທີມກໍຈະມີອິນໂດເນເຊຍແຊ້ມຮອບຄັດເລືອກນະ, ລາວທີສອງຮອບຄັດເລືອກນະ ແລ້ວກໍສິງກະໂປທີສາມໃນຮອບຄັດເລືອກນະ. ກໍຖືວ່າເປັນບົດສະຫຼຸບກັນຫຍໍ້ໆ ແອັດເອົາມາເລົ່າໃຫ້ຟັງນະ. ລາຍການນີ້ທີມຊາດລາວກໍໄດ້ສອງປະຕູຈາກທາງດ້ານອັນນາ ແກ້ວອ່ອນສີ ໜຶ່ງປະຕູ ແລ້ວກໍແກມมี่ ພັດດາລາ ທີ່ວ່າຍິງປະຕູໃນລາຍການນີ້ໄດ້. ກໍຖ້າຕິດຕາມກັນຕໍ່ໄປເນາະ ໃນປີ 2027 ວ່າເພິ່ນຈະຈັດຂຶ້ນໃນລະຫວ່າງເດືອນໃດ ແລະ ຈະມີການລາຍງານລະອຽດໃຫ້ຕື່ມເນາະ ເພາະເພິ່ນຍັງບໍ່ທັນໄດ້ແຈ້ງມາເທື່ອວ່າຈະຈັດຂຶ້ນໃນເດືອນໃດເທື່ອເນາະ. ແອັດກໍເຂົ້າເບິ່ງໃນວິກິພີເດຍແລ້ວ ຍັງບໍ່ມີເທື່ອນະ. ຖ້າມີແອັດຈະທະຍອຍອັບເດດໃຫ້ຕື່ມກໍແລ້ວກັນ. ສຸດທ້າຍກໍຂໍສະແດງຄວາມຍິນດີກັບທາງດ້ານທີມຊາດລາວ ທີມຊາດຍິງຊຸດໃຫຍ່ນະ ໄດ້ຮອງແຊ້ມ ໄດ້ຫຼຽນຮອງແຊ້ມກັບບ້ານນະ. ກໍຖ້າຕິດຕາມວ່າຈະມາຮອດມື້ໃດນະ.